ະມາແລ້ວເວີຍທ່ານຜູ້ຊົມ ສຳລັບຮອບທີໜຶ່ງຂອງຄູ່ທີສີ່ ເປັນການພົບກັນລະຫວ່າງບ້ານຫຼີ່ ຫ້ອງການກະສິກຳ ແລະ ປ່າໄມ້ຂອງເມືອງ ພົບກັບບ້ານດອນຄຳຢູ່ເບື້ອງຊ້າຍ. ຕອນນີ້ເລີ່ມຕະເຫຼີດເປີດເພີນກັນແລ້ວເວີຍ ພີ່ນ້ອງເອີຍ. ຈະດີໃດຈະດີທັນ ມາເບິ່ງກັນວ່າບ້ານດອນຄຳຢູ່ທາງເບື້ອງຂວາ ຕອນນີ້ຮູ້ສຶກວ່າຈະນຳໜ້າພາທາງ ຈະນຳໜ້າພາທາງ ທາງດ້ານບ້ານຫຼີ່ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງວ່າຈັ່ງໃດ ຈະສາມາດຕີແຮງແຊງໜີ ຈະສາມາດຕີແຮງແຊງໜີໄດ້ຫຼືບໍ່? ເລີ່ມເຂົ້າໂຄ້ງ ໂຄ້ງຈຸດອັນຕະລາຍ ວັດໃຈສີພາຍ ວັດໃຈນາຍທ້າຍ ບ້ານດອນຄຳຢູ່ທາງເບື້ອງຊ້າຍ ວ່າຈັ່ງໃດ ຈະສາມາດຕີແຮງແຊງຂຶ້ນມາໄດ້ຫຼືບໍ່? ຈະສາມາດຕີແຮງແຊງຂຶ້ນມາໄດ້ຫຼືບໍ່? ແຕ່ມາເບິ່ງໄກໆ ສຳລັບຕອນນີ້ ບ້ານຫຼີ່ ຫ້ອງການກະສິກຳ ແລະ ສິ່ງແວດລ້ອມຢູ່ທາງເບື້ອງຂວາ ຕີແຮງແຊງ ໂອ້ຍ ໜີໄດ້ໜີໄປ ໜີໄດ້ໜີໄປ ໃນນາມຫ້ອງການກະສິກຳ ແລະ ສິ່ງແວດລ້ອມຂອງເມືອງ ຢູ່ທາງເບື້ອງຂວາ ໃນນາມຫ້ອງການກະສິກຳ ແລະ ສິ່ງແວດລ້ອມຂອງເມືອງເບື້ອງຂວາ ເລີ່ມຕີຕົວໜີ.